ໄປ ເອົາໄປເລີຍບໍ່? ປະນີ້ກໍໄດ້. ໄມ້ຫຍັງເດ້ ຄືມີຢາງ ໃຊ້ໄດ້ຫຼາຍບໍ່? ພໍຢູ່ບໍ່? ປູແຫວກກັບປູຫົກເນາະ ໄປຕອກຄືຕອກຄາງເນາະ ລົດຫຼາຍກັນຊີ້ແຫຼະພີ່ນ້ອງເນາະ. ເຮັດໄດ້ຈັກວ່າຢູ່ຫັ້ນ? ດີ ດີຢູ່ເນາະ. ໂດຍ ຄ່ອຍເຮັດຄ່ອຍທຳໄປເຮົາ. ເອົາ ອ້າຍເປັນກຳລັງໃຈໃຫ້ສະເໝີ. ພຸ້ນ ລາວປີນແບບວ່າເປັນອັນສະໄປເດີແມນບໍ່ຈັກອັນນີ້ເນາະ ມີໃຫຍ່ນຳບໍ່ຈັກ. ເອົາ ຈັບ ອ້າຍຊິຂຶ້ນໄປຈັບຊ່ອຍ ຈັບກ້ອງອ້າຍຢູ່ເນາະ. ໃຫ້ເພິ່ນເປັນຕາກ້ອງລອງເບິ່ງ. ເອີຍ ຄືຢູ່ບໍ່? ຄື ອັນນີ້ຄືຢູ່ບໍ່? ຄືເນາະ ໜ້າມືດຄືອ້າຍກໍໄດ້. ແມ່ນຫຍັງເຮີ້ຍ? ຕົກແລ້ວຕັ້ງທີ. ໂອ້ຍ ຄັນຕີຕົກ. ບັນຍາກາດດີພີ່ນ້ອງເນາະ ຢູ່ເທິງ. ອ້າວ ຂາກ້ອງຂ້ອຍຫັກຊ້ຳ. ໂອ້ຍ ພີ່ນ້ອງເນາະ ຂາກ້ອງຫັກແລ້ວ. ໄມ້ຫັກລົງນີ້ ບັດໄປສອງອັນ ໄອ້ນ້ອງເພິ່ນ. ໂອ້ຍ ຕົກ ຊິລົງແລ້ວ ຕີແຂ້ວແຮງ. ແນ່ ຄືຢູ່ບໍ່? ຄື ຄືຢູ່ເນາະ. ໂດຍ ຄືຊິບໍ່ລອດເນາະ. ຫຼັງຈາກຄອງຄອຍຖ້າທາງບ່າວເຈືອງ ເພິ່ນກໍມາແລ້ວພີ່ນ້ອງເນາະ. ຢືມລົດອ້າຍ ເຮັດ ຕະເບີ ຕະເບີ ຈັກແປວ່າຫຍັງພີ່ນ້ອງເນາະ. ນ້ອງເພິ່ນມາແຕ່ເອົາໄມ້ເນາະ. ເອົາ ຖ້າລົດໃຫຍ່ເພິ່ນໄປວິດຊະກ່ອນພີ່ນ້ອງເນາະ ອັນຕະລາຍເດ້ເນາະ ເປັນເສັ້ນທາງເລກ 9. ເພິ່ນເອົາລົດໄປຢືມລົດອ້າຍວ່າຊັ້ນຊະເນາະ. ມາແລ້ວ ເປັນຄົນມາແຕ່ພູພຸ້ນພີ່ນ້ອງເນາະ. ນັ່ງຖ້ານ້ອງເພິ່ນມື້ກີ້ນີ້ກໍໄດ້. ໂອ້ ມາ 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 ໂອ້ ເກັ່ງເນາະ. ເອົາ ເຂົ້າເຮືອນເຂົ້າຊານເສຍກ່ອນ. ນີ້ແຫຼະພີ່ນ້ອງເນາະ ພໍໄດ້ອາໄສໄຜເພິ່ງທາງອ້າຍນ້ອງກັນເອງວ່າຊັ້ນຊະ. ເອົາ ກ່ອນອື່ນນະ ກາບທັກທາຍເດີພີ່ນ້ອງເດີເນາະ. ກ່ອນກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ເກາະຕິດເຂດນ້ອງຫ້າງ ແລະ ນ້ອງອາເຈືອງວ່າຊັ້ນຊະ. ນີ້ແຫຼະສັງກະສີທີ່ເພິ່ນຊິເອົາໄປມຸງຫຼັງຄາຊົ່ວຄາວກ່ອນພີ່ນ້ອງເນາະ. ຊາມຜູ້ແຫຼະ ທີມງານເຮົາໄດ້ຫາທີ່ຫາທາງໃຫ້ນ້ອງເພິ່ນ ແລ້ວກະພວງພໍແຫຼະເນາະ. ໂອ້ໂທ້ ສະບາຍດີນ້ອງ. ໂອ້ຍເນາະ ໜ້າໄປຖືກຫຍັງອັນນັ້ນ? ຢາງໄມ້ບໍ່? ເອົ້າ ຕິດໝາກລະເບີດແດ່ຈັກບາດເນາະ. ອາຕຶມ ປັບ. ເປັນໃດ ເປັນໃດ? ໄປແຕ່ຈັກໂມງມື້ເຊົ້ານີ້? 7 ໂມງ. 7 ໂມງ. ອ້າຍຕື່ນມານັ້ນ 7 ໂມງ 15 ນາທີ. ໂດຍ. ອອກມາຮອດພີ້ 9 ໂມງ ບໍ່ທັນເຈົ້າ. ໂດຍ. ເນາະ. ເອີຍ ແວະກັບເຂົ້າໄປຄືນຫານ້ອງຫົວ. ໄກບໍ່ນ້ອງນີ້? ບໍ່ໄກປານໃດ. ບໍ່ໄກປານໃດ ໃຄແດ່ແຕ່ມີລົດຈັກເນາະ. ໂດຍ. ຈັ່ງຊີ້ພີ່ນ້ອງເນາະ ເວທີເພິ່ນເອົາໄມ້ຂຶ້ນລົດຈັກ. ເອົ້າ ມື້ນີ້ອ້າຍມາບໍ່ມີຫຍັງມາຝາກ ເຫັນເມຍເຈົ້າບໍ່ມີເກີບ. ໂດຍ. ໂດຍ ໂດຍ ບໍ່ເປັນຫຍັງນ້ອງ ລອງແກະເບິ່ງ. ໂດຍ. ເນາະ ມີແຕ່ເບີນີ້ນ້ອຍສຸດ ໜ້າຊິໃສ່ໄດ້ຢູ່ເນາະ. ໂດຍ. ເດ້ ທາງອັນລຸງເຫີມຊື້ມາໃຫ້ເພິ່ນເນາະ. ອັນແລກກໍຊື້ມາໃຫ້ທາງເມຍເພິ່ນ ແຕ່ວ່ານ້ອງເພິ່ນໃສ່ບໍ່ໄດ້ເນາະ. ໂດຍ. ມັນໃຫຍ່ ເອົາ ມັນໃຫຍ່ຫຼືມັນນ້ອຍກໍໃສ່ໄວ້ດີກວ່າເນາະ. ໂດຍ. ຢຽບໜາມຢຽບແກ້ວ ຢຽບເຫຼັກຕະປອກຕະປູ ຂຶ້ນສະໜິມມານັ້ນ ທາງເພິ່ນຊິບໍ່ນິຍົມພາກັນໄປໂຮງແພດໂຮງໝໍພີ່ນ້ອງເນາະ. ໄປ ເວົ້າກັນຫຼາຍແຍກກັນຫ່າງ ອ້າຍຊິຊ່ອຍເຈົ້າມື້ນີ້ເນາະ. ປ້າລຸງ FC ວ່າ ໂອ້ຍ ບໍ່ແມ່ນຊິຖ່າຍຊື່ໆ ເພິ່ນວ່າພີ່ນ້ອງເນາະ ຊ່ອຍນ້ອງເພິ່ນນຳ. ມື້ວານນີ້ນະເປັນພິທີຜ່າໄມ້ ບ່າວເຜິ້ງເຮັດບໍ່ເປັນເລີຍ ບໍ່ໄດ້ຊ່ອຍນ້ອງເພິ່ນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ຊັ້ນຊະເນາະ. ໂຕແໜ້ນປັກເລີຍເນາະ. ໂດຍ. ສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ໂອ້ຍ ຢາງຕິດມືເນາະ. ໂດຍ. ໄມ້ຫຍັງເພິ່ນເອີ້ນນ້ອງອັນນີ້? ຈັກ ອັນນີ້ເບຣກລົດບໍ່ນ້ອງ? ບໍ່ມີເບຣກ. ເອົາ ແມ່ນຫຍັງຊະນີ້? ເບຣກມັນໝົດແລ້ວ. ປາດໂທ້ ບັດຂຶ້ນພູຂຶ້ນຫຍັງເດຊະ? ລົງພູລົງຫຍັງນີ້? ປົດ ປົດ ໃສ່ເລກ 1 ເອົາ. ໂດຍ ອໍ ແລ້ວກະປົດໄຟ. ອັນໃດກໍນ້ອງ? ປົດຫົວທຽນມັນ. ປົດຫົວທຽນເອົາ. ໂດຍ. ເວລາລົງພູຫັ້ນໃດ. ໂດຍ. ສຸດຍອດພີ່ນ້ອງເນາະ ກາບເບກລາວກໍບໍ່ໄດ້ໃສ່ຊ້ຳ. ໂອ້ ສຸດຍອດເລີຍເນາະ ອັນຕະລາຍໄດ໋ພີ່ນ້ອງເນາະ ລົງບອກ ເຄີຍເກີດອຸບັດຕິເຫດຢູ່ບໍ່ນ້ອງ? ຍັງບໍ່ເຄີຍ. ຍັງບໍ່ເຄີຍເນາະ. ໂດຍ ເອົ້າ ບໍ່ເຄີຍແຫຼະດີພີ່ນ້ອງເອີຍເນາະ ໃຫ້ລະມັດລະວັງເອົາ. ໂດຍ. ອັນນີ້ແນວໃດ ໄອ້ຊິຊ່ອຍມາ ນີ້ເນາະ ຊ່ອຍນ້ອງເພິ່ນກ່ອນພີ່ນ້ອງເນາະ ເຮົາບໍ່ມີປັດຈິດປັດໄຈກໍຊ່ອຍເຫື່ອຊ່ອຍແຮງເນາະ ນ້ອງເພິ່ນກໍຍັງດີວ່າຊັ້ນຊະ. ເນາະ ຢ້ຽມ ຢ້ຽມ ໄປ ເອົາໄປເລີຍບໍ່? ປະນີ້ກໍໄດ້. ໄມ້ຫຍັງເດ້ ຄືມີຢາງເນາະ. ໂດຍ. ແນວໃດຕໍ່ນ້ອງ ບັດນີ້ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ໄດ້ຫຍັງກິນເຂົ້າ? ປີ້ງໄກ່ວານນີ້. ໃຜເອົາມາໃຫ້ມື້ວານນີ້? ບ່າວບຸນກັບບ່າວຈັນ. ເປັນໃດເພິ່ນ ຄືອ້າຍເວົ້າບໍ່ ເພິ່ນເວົ້ານະ? ໂດຍ. ເພິ່ນວ່າແນວໃດ? ບ່າວຈັນເວົ້າວ່າ ມັນກະ ລາວຍັງຄິດຢູ່ພີ່ນ້ອງເນາະ ນ້ອງເພິ່ນອາດຊິສັບສົນໜ້ອຍໜຶ່ງ. ທາງທີມງານຊຸມອ້າຍເຂົ້າມານີ້ ນ້ອງຮູ້ເບິດແລ້ວບໍ່? ໂດຍ. ຮູ້ເບິດແລ້ວເນາະ. ໂດຍ. ເປັນໃດ ດີໃຈຢູ່ບໍ່? ດີໃຈ. ເມື່ອຍແດ່ເວລາທີມງານເຂົ້າມາເດີນ້ອງເດີ. ໂດຍ. ເນາະ ບ່າວຈັນເອົາປີ້ງໄກ່ມາຝາກບໍ່ ຫຼືວ່າບຸນ? ບ່າວຈັນກັບບ່າວບຸນ. ບ່າວຈັນກັບບ່າວບຸນສາລະວັນເນາະ. ໂດຍ. ບ່າວບຸນຊິມີສອງບຸນເດີນ້ອງເດີ. ໂດຍ. ມີບ່າວບຸນອັນຄົນໜຶ່ງຂາວໆ ອັນຊື່ບ່າວບຸນສາລະວັນເນາະ. ໂດຍ. ບ່າວບຸນອັນໜຶ່ງ ອັນສູງໆໃຫຍ່ໆ ອັນໜ້າໂຫດໆນັ້ນ ບ່າວບຸນບ້ານປ່ານະ. ໂດຍ. ເນາະ. ເອົາ ຄ່ອຍຈື່ຄ່ອຍຈຳໄປເນາະ ຮູ້ຢູ່ດອກ. ເມຍເຈົ້າເປັນຫຍັງມື້ນີ້ ເປັນໄຂ້ບໍ່? ໂດຍ ເປັນໄຂ້. ໃຜເອົາລູກໃຫ້ຊະ ທັງແມ່ເນາະ? ແມ່. ເອົາ ແລ້ວຊິເຮັດແນວໃດຕໍ່ໄປ? ອ້າຍຊິເຮັດນຳໄປ. ຊິຕອກຫຼັງຄາກ່ອນ. ຕອກຫຼັງຄາບໍ່? ໂດຍ. ໄປ ພໍດີເລີຍ ອ້າຍຊິຍື່ນສັງກະສີໃຫ້ເນາະ. ມີແນວໃດ? ໄປຊື້ຕະປູກ່ອນ. ຊື້ຕະປູກ່ອນ. ໂດຍ. ເອົາ ມີເງິນແລ້ວບໍ່? ມີແລ້ວ. ມີຢູ່ເນາະ. ໂດຍ. ຊື້ຢູ່ໃສ? ບ້ານດົງ. ໂດຍ. ໃສ່ຕະປູແວ້ບໍ່ນ້ອງ? ຕະປູຫົກ. ຕະປູຫົກ. ໂດຍ. ມັນຊິບໍ່ໃຫຍ່ໂພດບໍ່? ບໍ່. ຕະປູຕອກສັງກະສີ ຫຼືວ່າຕອກອັນ ຕອກໄມ້ຫຼັງຄາ. ອໍ ຕອກໄມ້ຫຼັງຄາກ່ອນ. ໂດຍ. ເນາະ ໄປໆ ຊັ້ນເນາະ ເອົາລົດອັນນີ້ບໍ່ໄປ? ໂດຍ. ໃຫ້ອ້າຍໄປນຳບໍ່? ໄປກໍໄປໄດ້. ໂອເຄເນາະ ໄປພີ່ນ້ອງເນາະ ມື້ນີ້ຊິເຂົ້າບ້ານດົງອີກກ່ອນນະ. ໂອ້ຍ ລົດເພິ່ນບໍ່ມີເບກເດ້ເນາະ. ອ້າຍວ່າເອົາລົດອ້າຍໄປດີກວ່າ ໄປ. ໂດຍ. ດຽວຊິພາໄປ. ໂດຍ. ເນາະ ລົດເຈົ້າບໍ່ມີເບກ ຂີ່ເຂົ້າຢ້ານລົດຢ້ານລາງເນາະ ລົດຫຼາຍຊ້ຳ. ໄປເອົາເກີບໄປໃຫ້ທາງອັນເມຍເຈົ້າກ່ອນເນາະ. ໂດຍ. ທາງເມຍເພິ່ນເປັນໄຂ້ ແລ້ວກໍຍ່າງພຸ້ນເລີຍກໍໄດ້. ໄປ ດຽວອ້າຍພາໄປ ໄປ. ເພາະວ່າທາງອ້າຍຂີ່ລົດຈັກມາຢູ່. ເອົາ ຍັງໄງເນາະ ຊ່ອຍໄດ້ເລັກນ້ອຍກໍຍັງດີດອກວ່າ. ເອົາໄມ້. ຮະ? ໄມ້ບໍ່? ໂດຍ. ໂອເຄ ເອົາ ໃຫ້ເພິ່ນເອົາເກີບໄປ ດຽວອ້າຍຊິເອົາລົດມານີ້ເດີ ຊະເດີ. ໄປ ໄປ ໄປພີ່ນ້ອງເນາະ ພານ້ອງໄປຊື້ຕະປູກ່ອນເນາະ. ລົດນ້ອງເພິ່ນບໍ່ມີເບກ ຢ້ານເນາະ. ແມ່ນຢູ່ ມັນບໍ່ເກີດມື້ນີ້ ຫຼືວ່ານ້ອງເພິ່ນຂີ່ມາຕະຫຼອດ ມັນບໍ່ເກີດ ມັນບໍ່ເປັນຫຍັງຫັ້ນນະ. ບັດຄົນເຮົາເນາະ ບັດຂອງແນມ ເຮົາແນມມັນເຮົາບໍ່ເຫັນນະ ກໍຢ້ານເຜື່ອໄວ້ຊິດີທີ່ສຸດພີ່ນ້ອງເນາະ. ທຸກສິ່ງທຸກຢ່າງເລີຍພີ່ນ້ອງ ການດຳລົງຊີວິດ ການໃຊ້ຊີວິດນີ້ ການລະວັງ ການເຊບຕີ້ໂຕເຈົ້າຂອງເນາະ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ບໍ່ໃຫ້ເຈັບເປັນເອັນອຸ່ນນີ້ເນາະ. ໃຫ້ຮ່າງກາຍສົມບູນທີ່ສຸດນີ້ຍາກເນາະ ແຕ່ເຮົາລະວັງເລັກໆນ້ອຍໆ ຫຼືຄວນລະວັງນີ້ກໍດີສຸດພີ່ນ້ອງເນາະ. ໄປ ແລະ ພານ້ອງໄປຊື້ຕະປູກ່ອນ. ໄປ ນ້ອງເນາະ ເຂົ້າມາບ້ານດົງພີ່ນ້ອງເນາະ ພານ້ອງເພິ່ນເຂົ້າມາບ້ານດົງ ເພາະວ່າລົດນ້ອງເພິ່ນບໍ່ມີເບກ ຢ້ານເນາະ. ລົດລາງມັນຫຼາຍເນາະ ລົດທ່ຽວຫຼາຍເດ້ພີ່ນ້ອງ ມີແຕ່ລົດໃຫຍ່. ຊື້ຕະແປ້ງຕະປູກະເງິນນ້ອງເພິ່ນເອງດອກພີ່ນ້ອງເນາະ ເພາະວ່າທາງບ່າວຊຽງມອບໃຫ້ນ້ອງເພິ່ນຢູ່ ວ່າຊັ້ນຊະ. ເອົາຈັກໂລນ້ອງ ເອົາຈັກໂລ? ເນາະ ແຖມໃຫ້ແດ່ເດີ ເນາະ. ເອົາ ຈັ່ງຊື້ຈັກພັນນ້ອງ? ຊື້ 10 ພັນ ພໍຢູ່ບໍ່? ບໍ່ພໍດອກ ນີ້ອ້າຍຕື່ມມາອີກ 10 ພັນນະ ເອົາເປັນ 20 ພັນເລີຍ ເອົາ. ໂດຍ ບໍ່ເປັນຫຍັງນ້ອງ ເອົາເປັນ 20 ພັນເລີຍ ແຖມໃຫ້ຫຼາຍໆແດ່ເນາະ. ໜັກແທ້ນີ້. ເອົາເນາະ ຊ່ອຍໄດ້ຊ່ອຍກັນໄປເລັກໆນ້ອຍໆ ວ່າຊັ້ນຊະ. ເອົາ ຊື້ຈັກຊື້ຫຍັງກໍມາຊື້ຢູ່ຮ້ານເພິ່ນນີ້ແຫຼະພີ່ນ້ອງເນາະ. ມື້ນະຂ້ອຍຝາກ M100 ໄວ້ ໃຊ້ໄດ້ຫຼາຍບໍ່? ພໍຢູ່ບໍ່? ປູແວກກັບປູຫົກເນາະ ໄປຕອກຄືຕອກຄາງເນາະ. ລົດຫຼາຍຄືຊີ້ແຫຼະພີ່ນ້ອງເນາະ ຢູ່ໃນອັນໂຕບ້ານດົງກໍໄດ້ເນາະ ເພາະວ່າເປັນທາງແຄບເນາະ ອັນຕະລາຍ ບໍ່ມີເບຣກມີຫຍັງກໍໄດ້. ໄປ ພໍ້ກັນຢູ່ເຮືອນນ້ອງເພິ່ນພີ່ນ້ອງເນາະ. ເນາະ ພີ່ນ້ອງເນາະ ມາຮອດຈອດເຖິງ ກໍໄດ້ເວລາປີນຫຼັງຄາກັບນ້ອງອາເຈືອງເນາະ. ທາງເມຍເພິ່ນບໍ່ສະບາຍພີ່ນ້ອງເນາະ. ເອົ້າ ຊ່ວງນີ້ເຮົາກໍງົດໆ ໃກ້ຊິດກັບຄົນໄຂ້ກ່ອນເນາະ ເພາະວ່າເຈັບໄຂ້ໄດ້ປ່ວຍມານີ້ ໂອ້ຍ ລຳບາກພີ່ນ້ອງເນາະ. ຄືບ່າວເຜິ້ງນີ້ປ່ວຍຍາກ ແຕ່ວ່າເວລາປ່ວຍນີ້ຄືສຸດເລີຍ ແບບວ່າອັນນັ້ນເລີຍນະ ແບບໜັກເລີຍເນາະ. ຊ່ອຍນ້ອງເປັນຄົນໄມ້ກ່ອນພີ່ນ້ອງເນາະ. ເອົ້າ ຕາມຄຳຂໍປ້າລຸງ FC ທັງຫຼາຍພີ່ນ້ອງເນາະ ຊ່ອຍນ້ອງເພິ່ນເຮັດເນາະນ້ອງເນາະ. ຕິດໝາກລະເບີດກ່ອນເນາະ. ໂອ້ຍ ເວົ້າດັງໆດີກວ່າເຈົ້າກະ. ໂດຍ. ຄົນໂຕນ້ອຍໆ ແຮ່ງເວົ້າຄ່ອຍເນາະ. ເອົາ ໄປ. ໄມ້ນີ້ປະນີ້ແຫຼະ. ໄມ້ຫຍັງນ້ອງ? ໄມ້ຢາງບົງບໍ່ນະ? ໄມ້ໝາກກະບົກ. ໄມ້ໝາກກະບົກ. ໂດຍ. ເຈົ້າສັດໄປ ດຽວອ້າຍຊິປ້ອນໃຫ້. ເອົາ ຊ່ອຍກັນ ຢ້ຽມເນາະ. ໜ້າຊິພໍຢູ່ເນາະນ້ອງເນາະ. ໂດຍ. ຄ່ອຍເດີ. ໂອ້ ເຫຼືອງເອີ ມືບາດນີ້. ເພິ່ນເອີ້ນໄມ້ອີ່ຫຍັງນ້ອງນີ້? ໄມ້ກະບົກບໍ່? ແມ່ນ. ໄມ້ໝາກບົກຄືຊື່ເນາະ. ຕົ້ນ ເປັນຕົ້ນໃຫຍ່ບໍ່ນ້ອງ ຫຼືວ່າຕົ້ນແບບນີ້? ຕົ້ນມັນໃຫຍ່. ອໍ ແຕ່ວ່າຂຶ້ນໄປຕັດເອົາກິ່ງມັນ. ບໍ່ ໂຕມັນ ຍອດມັນປູກໃໝ່. ອໍ ອັນນີ້ໂຕອັນໄມ້ເກີດໃໝ່ອັນນີ້ເນາະ. ເກີດໃໝ່ໂດຍ. ເນາະ ເອົ້າ ຮ່ວມດ້ວຍຊ່ວຍກັນ. ຂັ້ນຕອນເຂົາຕີມີຮຽບຮ້ອຍ. ມີບໍ່ນ້ອງຄັນຕີ? ມີແລ້ວ. ມີແລ້ວຈັດມາເນາະ. ງານນີ້ດຽວອ້າຍພາລຸຍເອງ ໃຫ້ນ້ອງເພິ່ນແຫຼະພາລຸຍພີ່ນ້ອງເນາະ. ພີ່ນ້ອງເນາະ ທັງລົງທັງເມືອທັງມາເພິ່ນກໍໄດ້ເນາະ ຄ່ອຍເຮັດໄປເນາະ. ທາງເບື້ອງນັ້ນເພິ່ນໄປເບິ່ງແລ້ວບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນວ່າຂາຍ. ຂາຍເທົ່າໃດນ້ອງ ລາຄາ? 15 ລ້ານ. 15 ລ້ານ. ກວ້າງຈັກແມັດ ຍາວຈັກແມັດ ເພິ່ນເວົ້າຫະ? ຈັກລະ. ຍັງບໍ່ໄດ້ພາກັນວັດກັນແທກເນາະ. ໂດຍ. ເປັນໃດເຈົ້າວ່າຢູ່ຫັ້ນ? ດີ. ດີຢູ່ເນາະ. ໂດຍ. ຢູ່ໃສກະດີໃຈນຳ ໂດຍ ນ້ອງນະເນາະ. ໄປ ຄ່ອຍເຮັດຄ່ອຍທຳໄປເຮົາ. ຢ້ຽມ ໜ້າຊິພໍຢູ່ເນາະ ຕະປູເນາະ. ໂດຍ. ພໍກໍໄປຊື້ໃໝ່ນະເນາະ. ປົກກະຕິເຂົາວ່າອ້າຍບໍ່ຊ່ອຍນີ້ເຮັດຜູ້ດຽວບໍ່ນ້ອງ? ແມ່ນ. ຕາສົງສານລາວຢູ່ພີ່ນ້ອງເນາະ ເຮັດຜູ້ດຽວງູກງອບຢູ່ແຫຼະ. ແມ່ນຢູ່ພີ່ນ້ອງເນາະ ເຮັດກະຕ໊ອບຫຼັງນ້ອຍໆນີ້ ຄືຊິງ່າຍ ແຕ່ວ່າເຮົາລົງມືເຮັດແລ້ວ ໂອ້ຍ ຈັກເຮົາຊິເຮັດຫຍັງກ່ອນ. ຢ້ຽມ. ຕິດເຊື້ອຂ້ອຍແລ້ວ ຢາງໄມ້ ບໍ່ເປັນຫຍັງ ຊັກບໍ່ອອກກໍຢ່າມັນ. ເຮີ້ຍ ໃສ ເຈົ້າ ມີແຕ່ເຈົ້າຂຶ້ນເທິງແລ້ວ ອ້າຍຊິຍື່ນໃຫ້ ຫຼືແນວໃດ? ອໍ ເພິ່ນມີວິທີຂອງເພິ່ນຢູ່. ຂຶ້ນຫຼາຍກໍບໍ່ໄດ້ພີ່ນ້ອງເນາະ ຫັກ. ໂດຍ. ລະ ໃສ່ຈັກກິ່ງລະເທິງໆນະ? ເຮົາຕ້ອງໃສ່ຈັກຄືນ້ອງ? ເບິ່ງກ່ອນ. ເບິ່ງໄລຍະຫ່າງຂອງໄມ້ເນາະ. ໂດຍ. ລຳຊື່ໆ ເພິ່ນຊິເລືອກເອົາແຕ່ລຳຊື່ໆ ລຳໃຫຍ່ໆໃສ່ເນາະ ມັນຈະໄດ້ແຂງແຮງ. ເກັ່ງໄດ໋ລາວກໍໄດ້ ບໍ່ປາກບໍ່ຕີງ ຍິ້ມ ຖາມກໍຍິ້ມ ບໍ່ຖາມກໍບໍ່ຍິ້ມ ຊື່ໆຢູ່ລາວກໍ. ເປັນໃດບ່າວ ອັນ ທາງບ່າວລຸງຈັນເພິ່ນເຈາະ ມາແຕ່ຖອຍຫຼັງ ໂອ້ຍ ເຈັບເບິດກົ້ນບາດນີ້ ມາແຕ່ຖອຍຫຼັງພີ່ນ້ອງເນາະ. ໂອ້ຍ ຕ້ອງຖົມແຫຼະ ຕ້ອງຖົມພີ່ນ້ອງເດີ. ໂດຍ. ໄຫວ ແລ້ວກ່ອນຈຶ່ງຖົມ. ໄມ້ອັນນີ້ເບິດແລ້ວບໍ່ ໄມ້ພາກນີ້? ໝົດແລ້ວ. ຍັງຊິໄປເອົາມາອີກບໍ່? ໂດຍ. ຈັກສອງລຳເນາະ. ໂດຍ. ສອງທ່ອນພໍດີ ເອົາມາເຜື່ອໄວ້ກໍໄດ້ນ້ອງ ຈັກສີ່ລຳ. ໂດຍ. ເຜື່ອເຈົ້າຊິໄດ້ຕໍ່ກະເທີບໄປເຮັດຢູ່ເຮັດກິນ. ໂດຍ. ຄັກຢູ່ໄດ໋ພີ່ນ້ອງເນາະ ຖ້າວ່າເຮັດຊົງວິນເທດພີ່ນ້ອງເນາະ ນ້ຳໄຫຼມາກໍເຮັດສະພານຂ້າມເນາະ ປັດເປົ່າໃຫ້ສະອາດສະອ້າງ ກໍເປັນຕາຢູ່ຢູ່ເນາະ. ຖ້າວ່າພາຍພາກໜ້າເນາະ ກໍເຮັດເປັນກະຕ໊ອບນັ່ງຫຼິ້ນນັ່ງເຢັນໄດ້ເນາະ. ໃຫ້ນ້ອງເພິ່ນມາຢູ່ຊົ່ວຄາວກ່ອນ ເພາະວ່າຢູ່ບ້ານໃຫຍ່ນີ້ກະເນາະ ໃຫຍ່ແຕ່ບ້ານ ໃຈອາດຊິແຄບກໍມີພີ່ນ້ອງເນາະ ເວົ້າຂໍໂທດຂໍອະໄພເນາະ ກະຊ່າງເນາະ. ເຮົາກໍໃຫຍ່ແຫຼະ ຕ້ອງຢືນດ້ວຍລຳແຂ້ງຕົວເອງເນາະນ້ອງ. ໂດຍ. ເອົາໆ ອ້າຍເປັນກຳລັງໃຈໃຫ້ສະເໝີ. ປູນ ລາວປີນແບບວ່າເປັນອັນສະໄປເດີແມນບໍ່ຈັກອັນນີ້ເນາະ ມີໃຫຍ່ນຳບໍ່ຈັກອັນນີ້ເນາະ. ບໍ່. ຈັບ ອ້າຍຊິຂຶ້ນໄປຈັບຊ່ອຍ ຈັບກ້ອງອ້າຍຢູ່ເນາະ. ເພິ່ນເປັນຕາກ້ອງລອງເບິ່ງ ເອີຍ ຄືຢູ່ບໍ່? ຄື. ຫັນໄປພີ້ຄືຢູ່ບໍ່? ຄືເນາະ ໜ້າມືດຄືອ້າຍກໍໄດ້. ເປັນຫຍັງເຮີ້ຍ? ຕົກແລ້ວຕັ້ງທີ. ໂອ້ຍ ຄັນຕີຕົກ ເອີຍ ເອົ້າ ຂ້ອຍເຮັດຄັນຕີລາວຕົກພີ່ນ້ອງເນາະ. ເຮີ້ຍ ເຮີ້ຍ ຢ້ຽມ ໄດ້ຢູ່ບໍ່ນ້ອງສອງຄົນນີ້? ໄດ້. ມາ ເອີຍ ຢ້ຽມ ຊັ້ນຕະວະ ເຮີ້ຍ ບໍ່ເບິ່ງກົກແຂນພີ່ນ້ອງເນາະ ເພື່ອຊິຂຶ້ນມາໄດ້. ເອົາ ແນວໃດ ເອົາລຳໃດກ່ອນ? ເຮົາຕ້ອງຕອກແຕ່ໃນບໍ່ ຫຼືວ່າຕອກແຕ່ພຸ້ນ? ຕອກແຕ່ໃນໄຫຼໆລົງໄປເນາະ. ແມ່ນ. ເອີຍ ຕົວໃນນີ້ ຕ້ອງເອົາຕົວນີ້ ໃຫ້ນ້ອງເພິ່ນເລືອກເອງດີກວ່າພີ່ນ້ອງເນາະ ດຽວເຮົາຈັບຊ່ອຍນ້ອງເພິ່ນກໍໄດ້. ຢາງຕິດເຊືອກຂ້ອຍເບິດແຫຼະ. ຮຶບ ອັນນັ້ນເຮັດຫຍັງນະ? ຫ້ອຍຕະປູ. ໂດຍ. ບໍ່ທຳມະດາເນາະ. ໃຊ່ນ້ອງ ຄ່ອຍເດີ ຄ່ອຍເດີ. ໂດຍ. ມືໄວ້ແຂງໄວ້ ຢຽບເບິ່ງຄັກໆໄດ໋ ຢ່າມັນຫຼຸດເດ້. ເອີຍ ເນາະ ບໍ່ຕ້ອງປົດເກີບ ມັນຊິຖະໜັດກວ່າພີ່ນ້ອງເນາະ ປົດເກີບນີ້ມັນຊິຂຶ້ນຕົ້ນໄມ້ຄືກັນເນາະ. ແມ່ນ ນັ້ນບໍ່ນ້ອງ? ແອບ ເອີຍ ຢ້ຽມເນາະ. ໂອ້ ບັນຍາກາດດີພີ່ນ້ອງເນາະ ຢູ່ເທິງ. ອ້າວ ຂາກ້ອງຂ້ອຍຫັກຊ້ຳ. ໂອ້ຍ ພີ່ນ້ອງເນາະ ຂາກ້ອງຫັກແລ້ວ ແລ້ວກັນບາດນີ້. ວ່າຊິໃຫ້ປ້າລຸງເບິ່ງພາບສວຍໆງາມໆ ເພິ່ນວ່າຫັກຊ້ຳ. ໂອ້ຍ ວາດສະໜາບັກເຜິ້ງອີກແລ້ວນີ້ເນາະ ຫັ້ນນະ. ແລ້ວກັນ ມານ້ອງມາ ບໍ່ເປັນຫຍັງ ມາຊິຈັບຊ່ອຍ. ຕູດໄປອີກບໍ່? ໄດ້ ມັນຈະເອົາຜ້າຕັດອອກບໍ່? ໂດຍ. ໂອເຄ ນີ້ເນາະ ພໍດີບໍ່ຊ່ຳນີ້? ໂດຍ ພໍດີ. ໂອເຄພີ່ນ້ອງເນາະ ຕອກທາງນັ້ນແລ້ວກໍທູດຈັບທາງນັ້ນໄດ້ຢູ່ດອກ ບໍ່ເປັນຕົວຍາກດອກ. ຮຶບ ເອີຍ ຢ້ຽມ ຮຶບ ອ້າຍຊິຕອກສົ້ນນີ້ບັດນີ້ ຈັບເຈົ້າ ກ້ອງໃຫ້ອ້າຍກ່ອນກໍໄດ້. ເອີຍ ຢ້ຽມ ເອົາຕະປູມາ. ເອີ ຢ້ຽມ ໃສ່ ສ່ຳນີ້ບໍ່? ຈະເລັງຢູ່ເນາະ. ແມ່ນ. ສ່ຳນີ້ເລີຍເນາະ. ໂດຍ. ນະ ບໍ່ທຳມະດາເນາະ. ໂດຍ. ຄັກຢູ່ບໍ່? ຄັກ ຄືຢູ່ບໍ່? ໂດຍ. ເອີ ຕະປູມາອີກເຫຼັ້ມໜຶ່ງ. ຮຶບ ໄມ້ຫັກລົງນີ້ ນີ້ບັດໄປສອງອັນ ໄອ້ນ້ອງເພິ່ນ. ເນາະ ຄັກແລ້ວ. ຄັກເນາະ ຄັກແລ້ວລາວວ່າ. ເອົາລຳໃດ? ລຳນີ້ບໍ່? ໂດຍ. ເອົາທາງກົກໄປພຸ້ນບໍ່ນ້ອງ? ໂຕນີ້ມີແລ້ວກົກ. ເອີ ເຮົາສະຫຼັບກັນເນາະ. ໂດຍ. ເອີບ ໄອ້ຍຳ ປູມາ ປະໂລດ ດຽວອ້າຍຈັບໄມ້ໃຫ້. ເອີ ຢ້ຽມ ສອງເຫຼັ້ມເລີຍ. ເອົາ ເບິ່ງມັນເຊິງກັນກ່ອນ. ເອົາຂຶ້ນໄປອີກ. ໂດຍ. ໂອເຄ ນີ້ບໍ່? ໂດຍ ໂອເຄ. ດຽວຫຍັບລົງອີກເນາະ. ໂດຍ. ມັນຕ້ອງຕອກຫົວກົ້ນກ່ອນພີ່ນ້ອງເນາະ. ມາ ຮຶບ ເອົາ ໂອເຄ ໄດ້ຈັບອີກບໍ່? ໂດຍ. ມາຫັ້ນ ບໍ່ແມ່ນ ບໍ່ແມ່ນ ພາດຄືກັນ. ໂດຍ. ນ້ອງເພິ່ນກໍພາດຄືກັນພີ່ນ້ອງເນາະ. ໂອເຄ ດຽວຊິໃຫ້ນ້ອງເພິ່ນຕອກທາງນັ້ນກັບທາງກາງເອົາ. ໂອ້ຍ ເຂົາຕີເພິ່ນກໍຫຼອນເນາະນີ້ເນາະ. ໂດຍ. ຫຼຸດ ອັນຜູ້ໃດຢູ່ລຸ່ມນີ້ໃຫ້ລະວັງເດີ ຢ່າເຂົ້າມາໃກ້ເດີ. ຜູ້ຫຼຸດໃສ່ແຂ້ວນີ້ ປາໂທ້ ບັດໄປເລີຍເດ້ເນາະ. ອຶບ ເອີຍ ຢ້ຽມ ອຸ້ຍ ເຢັນເດ້ພີ່ນ້ອງເນາະ. ໂດຍ. ເຢັນ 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 ໄດ້ນ້ອງ ສູ້ໆ ສູ້ໆບໍ່? ໂດຍ ສູ້. ສູ້ໆເນາະ ຈັກເຫັນຫຼືບໍ່ກ້ອງກໍໄດ້. ເອີ ເອົາເນາະ ໃຫ້ກຳລັງໃຈກັນໄດ້ ໃຫ້ກຳລັງໃຈກັນໄປ. ໃສ່ເອົາລຳໄດ້ນ້ອງ. ຮຶບ ນີ້ບໍ່? ມີອີກ. ໂອເຄ ເອົາສົ້ນໄປພຸ້ນບາດນີ້. ມາ ຂຽບໄປ. ໂອເຄ ເດີ ໜີບຕີນເຈົ້າເດີ. ໂດຍ. ເອົາຕີນອອກຕຶບ. ໂອເຄ ລະ ໄປໄດ້ບໍ່? ຫ່າງໂພດນີ້. ໂອເຄ ພີ່ນ້ອງເນາະ ແຈ່ມໆ ປູແວ່ບໍ່ນະ? ແມ່ນ. ຢ້ານຕະປູນ້ອງເພິ່ນບໍ່ພໍ ກໍເລີຍຊື້ຕື່ມໃຫ້ນ້ອງເພິ່ນອີກ 10,000 ກີບ ພີ່ນ້ອງເນາະ ເພາະວ່າຍັງຊິໄດ້ເຮັດຫຼາຍຢ່າງຢູ່ເນາະ. ໂດຍ. ເພາະວ່າທາງອັນຍັງຕອກສັງກະສີເນາະ ແລ້ວກໍແອ້ມຂ້າງອີກ. ເອົາ ພໍໄດ້ຢູ່ກ່ອນເນາະ ຕອກຜ້າບັດ ແລ້ວກໍເອົາຜ້າບັດມາຈິກໄວ້ຊະ. ບ້ຽວລະ. ດຽວບໍ່ຢູ່ເດ້ເນາະ. ໂດຍ. ໂອ້ຍ ຢາກປ່ຽນໄມ້ອັນນັ້ນໃໝ່ເນາະ ໄມ້ບ່ອນເຈົ້ານັ່ງຫັ້ນເນາະນ້ອງເນາະ ມັນຫາກເປັນໄມ້ອັນ ໄມ້ໄລ່. ປ່ຽນກໍໄດ້ຈັ່ງໜ້ອຍ. ມັນແຂງຢູ່ເນາະ. ໂດຍ. ເອົາ ອຶບ ຂຶ້ນມາບັດຄືສູງຢູ່ເນາະ ຢູ່ລຸ່ມແນວຂຶ້ນມາຄືຕ່ຳ. ໂອເຄບໍ່? ພໍດີບໍ່? ລົງອີກ ດີແລ້ວ. ໂອເຄ. ອຶບ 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 ຄັກລະ ເຮັດຢູ່ ເຮັດດີຈັ່ງບັກສັງໂລດແນວນີ້ເນາະ. ໂດຍ. ຈັບ ຈັບອ້າຍນີ້ ເອີ ອ້າຍຊິຕອກເນາະ. ໂອ້ຍ ຕົກ ຊິລົງແລ້ວ ຕີແຂ້ວແຮງ. ແນ່ ຄືຢູ່ບໍ່? ຄື. ຄືຢູ່ເນາະ. ໂດຍ. ເອີ ຄືຊິບໍ່ລອດ. ມາ ເນາະ ເອົາ ເລື່ອງຜົມເລື່ອງຊ່າງນີ້ ດຽວໃຫ້ທາງລູກຈັນຈັດການເອງເພິ່ນເນາະ. ຈັກໜ້ອຍລາວມາ ຈັກໜ້ອຍລາວຊິຖາມຢູ່ດອກ ຕັດບໍ່ຜົມລາວຊິວ່າ. ເອີ ເນາະ ມື້ເດີ ເພິ່ນຂຶ້ນມາລອບນີ້ນຳແບັດຕະລ່ຽນຢູ່ທາງລົດບ່າວບຸນ ບ່າວບຸນສາລະວັນເນາະ. ເອົາຕໍ່ອີກບໍ່? ໃສ່ອີກ ໃສ່ອີກເນາະ. ໂດຍ. ມາ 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 ໄວ້ ຕົວນີ້ບໍ່? ຕົວນັ້ນບໍ່? ຕົວນີ້ນ້ອຍ ຕົວນີ້ນ້ອຍຢູ່ປາຍເນາະ. ໂດຍ. ເອົາ ເຫັນໄມ້ຊິກະແໜ້ນໜາຢູ່ເດ້ພີ່ນ້ອງເນາະ. ຢ່າປະໝາດເຫຼັກພິກຂີ້ໜູໄດ໋ນີ້ໄດ໋. ດຽວອ້າຍຊິຕູດໄມ້ມາໃຫ້ອີກ. ເອິບ ມື ຂາເຈົ້າເດີ. ໂອເຄ ມັນຈະໄດ້ຢຽບ ມັນຈະໄດ້ມີແນວຍຶດເກາະຫຼາຍ ຈະໄດ້ໝັ້ນໃຈກວ່າເກົ່າ. ຕະກີ້ອ້າຍຂຶ້ນຫຼັງຄາກັບພໍ່ອ້າຍນະ ແຮ່ງສູງກວ່ານີ້ເນາະ. ໂດຍ. ເຮືອນໂມເດີນເນາະ ເຮັດຢູ່ບ້ານໂພນຕະກີ້. ປາດໂທ້ ພີ່ນ້ອງເນາະ ຂຶ້ນໄປນີ້ໄຕ່ໄປວັດແລມໂບ້ ທາງພໍ່ເພິ່ນກໍໄດ້. ໄປ ເອົາຕູດກັບຄືນນ້ອງໜ້ອຍໜຶ່ງ. ໂອເຄ ສ່ຳກັນແລ້ວບໍ່ພີ່ນ້ອງເນາະ? ສ່ຳແລ້ວແຫຼະ. ເອີບ ເອີຍ ເຢີມ ຕົງອີກບໍ່ນີ້ ແລ້ວເນາະ. ໂອ້ ອັນນີ້ຄືເປັນຈັ່ງຊັ້ນ? ໄດ້ໆໆ ຊິບໍ່ຫຼຸດບໍ່ເນາະ? ບໍ່ດອກ. ໃສ່ເບິ່ງ ອ້າຍຊິກົດລົງຊ່ອຍ. ຮຶບ ເອີຍ ເຢີມ ໂອ້ ປັບບັກຊິບເລີຍລະເຮັດນີ້ເນາະ. ເອົ້າ ປ່ຽນກັນເຮົາ ນີ້ເນາະ. ໂດຍ. ບໍ່ຄວງກໍຢ່າເຂົາຕີເນາະ. ໂດຍ. ມັນຊິຫຼຸດຕີແຂ້ວເຈົ້າຂອງ. ແນ່ ປັບບັກຊິບ. ໂດຍ. ເອົ້າ ເປັນໃດ ເອົາອີກບໍ່? ເອົາອີກ ເອົາອີກອັນໜຶ່ງເນາະ. ໂດຍ. ຊິຕອກຈັ່ງໃດເນາະ? ມັນຊິບໍ່ຕົກຕຸ້ຍບໍ່ນີ້? ຂ້ອຍຕອກເອງ. ຈະຕອກເອງເນາະ. ໂດຍ. ໄດ້ຢູ່ດອກເອີຍ ໄປ ຂຶ້ນມາ. ຂ້ອຍໂຕບໍ່ໜັກ. ຈັກໂລເຈົ້າ? ແຕ່ກີ້ຫັ້ນ 54. ດຽວນີ້ເດ? ດຽວນີ້ປະມານ 40 46 47. ອໍ ໄປເຮັດແນວໃດຄືຈະວ່ານ້ຳໜັກລົດແທ້ເນາະ? ຈັກແຫຼະ. ຄືວ່າແຫຼະເນາະ ອາຍຸເພີ່ມຂຶ້ນ ວຽກໜັກ ຊ່ວງໜ້າວຽກກະເຫື່ອອອກຫຼາຍ. ທາງອ້າຍອັນ 55 56 ໂລເນາະ. ໂດຍ. ເມືອບ້ານປະມານ 4-5 ມື້ ນ້ຳໜັກເຫຼືອຢູ່ 50 ໂລ. ໂດຍ. ເນາະ ເພາະວ່າຢູ່ບ້ານນັ້ນຄົນເຂົ້າຄົນນ້ຳຢູ່ໃດເນາະ ເລັກໆນ້ອຍໆດອກ. ລົງເອົາໄມ້ນ້ອຍກ່ອນ. ເອົາໄມ້ນ້ອຍບໍ່? ໂດຍ. ເອົາ ຄ່ອຍລົງຄ່ອຍຂຶ້ນ. ເອົາ ເອົາຕີໄປໄມ້ກໍໄດ້. ເອົາ ໄປຊັ້ນ ເອົາທີ່ສະດວກສະບາຍ. ຄ່ອຍເດີ ຄ່ອຍເດີ. ໂດຍ. ໃຈເຢັນໆ ເຮັດກັບງານຊັ້ນສູງ ຢ່າລີບຮ້ອນເດ້. ມາ ປ້ອນໄມ້ ຊິຈັບໄວ້ມາ ໄດ້ບໍ່? ໄດ້ແລ້ວ. ໄດ້ເນາະ. ອຶບ ຄ່ອຍເດີ ຄ່ອຍເດີ. ຄັນຕີເອົາຍື່ນມາໃຫ້ອ້າຍກ່ອນກໍໄດ້ ມັນຊິຕົກໃສ່ໜ້າແຂ້ງເຈົ້າຂອງເດ້. ເຮີ້ຍ ເຢີມ ປັບ ຄ່ອຍເດີ ຄ່ອຍເດີ. ໂອ້ໂຫ ແນ່ນອນອີ່ຫຼີເນາະ. ລາວໂຕນ້ອຍພີ່ນ້ອງເນາະ ຄ່ອງແຄ້ວວ່ອງໄວ. ແນວໃດ? ຕ້ອງຕອກຕະປູໃສ່ໄມ້ກ່ອນບໍ່? ຕອກໃສ່ໄມ້ ເອົາຂຶ້ນມາຕອກໃສ່ໄມ້ ແລ້ວກໍຈັ່ງຍື່ນລົງໄປ ແລ້ວກໍເອົາຂາເຄຍໄວ້ ແລ້ວກໍຕອກ. ຕອກເບື້ອງນັ້ນກ່ອນ ສະບາຍ. ເບື້ອງນັ້ນກ່ອນບໍ່? ໂດຍ. ຫາຈັບ ດຽວອ້າຍຊິຕອກໃຫ້ມາ ໃຫ້ຕອກໄດ້ຢູ່ດອກ. ປຶບ ໃສ່ຕະປູຈັບມາ ຕອກສຸດພຸ້ນບໍ່? ໂດຍ ຕອກ ຕອກ ໃສ່ ຕີນເຄຍໄວ້ກໍໄດ້. ໂດຍ ຊ່ຳນີ້ຖືກແລ້ວ. ຮະ? ເອົາລົງອີກ ໜຶ່ງເດີ. ອີກບໍ່? ແມ່ນ ຖືກແລ້ວ. ພໍບໍ່? ເອີຍ ຢ້ຽມ ດີ. ປັບໝາກຊິບເລີຍ ບໍ່ໄດ້ຖ່າຍ ບໍ່ເປັນຫຍັງເນາະ ເອົາບັນຍາກາດໃຫ້ປ້າລຸງເພິ່ນເບິ່ງເນາະ ຄ່ອຍເດີນ້ອງເດີ ໂດຍ ອ້າຍຊິເກາະໄວ້ໃຫ້ ເອີຍ ຢ້ຽມ ໂອ້ຍ ເອີຍ ອາເຍີຍ ວ່າຊະ ໄປເດີນ້ອງເດີ ໂດຍ ຂາກ້ອງກະເພພັງຈ້ຳພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ໄດ້ຍື່ນບໍ່ເຖິງຊ້ຳ ອຶບ ບັກຊິບ ບາດນີ້ ເອີ ເນາະ ຕອກໜຶ່ງ ເອົາອີກບໍ່? ເພື່ອຄວາມໝັ້ນໃຈ ສອງດອກໄປເລີຍ ອ້າວ ໂອ້ ໄມ້ນ້ອຍໆນີ້ພີ່ນ້ອງ ມັນໜຽວດອກ ໄມ້ຕາຍໝາດເນາະ ໂດຍ ຊິວ່າໄມ້ດອກກໍບໍ່ແມ່ນ ຊິວ່າໄມ້ເປັນກໍບໍ່ແມ່ນ ພໍດີມັນໝາດແມ່ນບໍ່? ໂດຍ ເອີ ເອົາ ອຶບ ເອົາ ໂອ້ ໂຍະ ໂຍະຄັກອີ່ຫຼີນີ້ ເອີ ຍັງຂ້າງນັ້ນບາດນີ້ ຂ້າງນັ້ນຍັງອັນໜຶ່ງ ອັນໜຶ່ງບໍ່? ໂດຍ ໄປ ມີແລ້ວບໍ່ໄມ້? ຍັງ ຊິລົງໄປເອົາອີກບໍ່? ບໍ່ ເອົາໄມ້ໂຕນີ້ສະບາຍ ມາ ຕະປຸບຕະຄອນມາ ຊິຖືໄວ້ໃຫ້ກໍໄດ້ ເອີຍ ຢ້ຽມ ມີແຕ່ເຮັດຄົນດຽວມາຕະຫຼອດບໍ່ນ້ອງນີ້? ແມ່ນ ຂຶ້ນຂອກຂຶ້ນໂຄງຍັງເຮັດເອງເລີຍພີ່ນ້ອງເນາະ ໄມ້ຕອກຂອກຕາມນີ້ກໍໄປແກ່ມາຄົນດຽວເລີຍຢູ່ປ່າ ບໍ່ນ້ອງ? ແມ່ນ ຈັກໄດ້ກິນເຂົ້າກິນນ້ຳຫຼືບໍ່? ສຽງເວົ້າຈົນບໍ່ແຮງແຫຼະ ກິນແລ້ວ ກິນແລ້ວເນາະ ໂດຍ ຫາກເປັນຄົນເວົ້າຄ່ອຍຊື່ເນາະນ້ອງເນາະ ໂດຍ ເອີ ເອົາໆ ເນາະ ບໍ່ເປັນຫຍັງ ເປັນເອກະລັກຂອງນ້ອງເພິ່ນ ຖ້າຄົນໃດສຽງດັງໆນີ້ແມ່ນບ່າວເຜິ້ງເດີພີ່ນ້ອງເດີ ໂດຍ ຄົນໃດສຽງຄ່ອຍໆນີ້ແມ່ນນ້ອງເພິ່ນເດີ ຂຽວ ອຶບ ຢ້ຽມ ອຶບ ຄ່ອຍເດີນ້ອງເດີ ຊຶ້ງແລ້ວວ່າບຸນ ເອົາຫຍັບມາອີກ ໂອເຄ ເອົາຫຍັບໄປອີກໜ້ອຍໜຶ່ງ ໂອເຄ ເລີຍບາດ ຫັ້ນລະ ໝາກຊິບປັບໂລດແນວນີ້ຫັ້ນ ເອີຍ ຢ້ຽມ ໄມ້ຢາກເດັ່ງໜ້ອຍເນາະ ໄດ້ແລ້ວ ໄດ້ແລ້ວບໍ່? ໂດຍ ປ່ຽນກັນ ເອົາ ເອີຍ ຢ້ຽມ ຕະປູບ້ານເຈົ້າເອີ້ນແນວໃດ? ຕະປູຄືກັນ ຕະປູເນາະ ໂດຍ ເອີ ພໍດີບໍ່ຊ່ຳນີ້? ໂດຍ ດຽວລົງອີກ ຈະເລັງຢູ່ ພໍດີແລ້ວ ດີເນາະ ໂດຍ ປັບ ປັກຊິບ ເອົາ ໂອ້ ລົມເຢັນສະບາຍພີ່ນ້ອງເນາະ. ອ້າວ ມື້ນີ້ພີ່ນ້ອງເນາະ ຕາມຄຳຂໍປ້າລຸງ FC ໃຫ້ມາເຮັດວຽກເຮັດງານຊ່ອຍນ້ອງເພິ່ນໄດ້ສະເໝີພີ່ນ້ອງເນາະ. ອັນໃດທີ່ວ່າບໍ່ເພິ່ງພໍຊ່ອຍໄດ້ ຊ່ອຍກັນໄປ ຮຶບ ເນາະ ເຮັດ ຄ່ອຍເດີ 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 ແລ້ວ ແລ້ວເນາະ ໂດຍ ໂອເຄເນາະ. ອ້າວ ມີຫຍັງຢາກຝາກບອກປ້າລຸງແດ່? ມີບໍ່? ຂອບອົກຂອບໃຈປ້າລຸງທີ່ຕິດຕາມຮັບຊົມຊ່ອງຢູທູບທຸກໆທ່ານເນາະ ໂດຍ ທີ່ເປັນກຳລັງອົກກຳລັງໃຈໃຫ້ທາງນ້ອງອາເຈືອງ ອາຍຸ 18 ປີ ພີ່ນ້ອງເນາະ ແລະກະທັງຜູ້ເປັນເມຍ ເພິ່ນປ່ຽນຊື່ໃໝ່ເພິ່ນແລ້ວເນາະ ວ່າສາວຂວັນ ໂດຍ ເນາະ ສາວຂວັນເດີ ໂດຍ ເນາະ ທາງຜູ້ລູກກັບພະລັກເນາະ. ບາງອັນ FC ບາງທ່ານເພິ່ນກໍຢາກໃຫ້ປ່ຽນໃຫ້ທັງຄອບຄົວເນາະ ຄອບຄົວຂອງນ້ອງເພິ່ນຫັ້ນນະ ວ່າອັນພໍ່ ແລ້ວກໍລູກ ແລ້ວກໍເມຍນະ. ຈັກຊິຊື່ວ່າແນວໃດເນາະນ້ອງເນາະ. ໂດຍ. ອາເຈືອງເນາະ. ໂດຍ. ຊື່ລາວພຸ້ນ ກໍດຽວລາວທາຂີ້ໝິ່ນເນາະພີ່ນ້ອງເນາະ ແທ້ອັນຢາງໄມ້ເຕັມມືນີ້ກໍໄດ້ເນາະ. ຕິດເຊື້ອເບິດແລ້ວບໍ່ຈັກ ເມືອນີ້ເມຍຂ້ອຍຕີເດ້ນີ້. ຢ້ານຢູ່ບໍ່ ຢ້ານເມຍຕີ? ຢ້ານ. ຢ້ານຢູ່ເນາະ. ເອົາເນາະ ເຮົາບໍ່ຜິດບໍ່ຕ້ອງຫຍັງ ອັນເຂົາຕີອີ່ຫຼີແຫຼະ ຖ້າວ່າເຮົາເຮັດຖືກເຮັດຕ້ອງບໍ່ເປັນຫຍັງ ບໍ່ຕ້ອງຢ້ານເນາະ. ໂດຍ. ເອົາ ສຳລັບຄລິບນີ້ພີ່ນ້ອງເນາະ ກໍຊິຂໍຈົບຄລິບລົງແຕ່ພຽງສ່ຳນີ້ເນາະ ຢູ່ເທິງຫຼັງຄາເນາະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ແລະກໍໃຫ້ຄວາມສົນໃຈທາງເຄສນ້ອງອາເຈືອງ ອາເຈືອງເນາະນ້ອງເນາະ. ໂດຍ. ເນາະ ໄປ ລາກ່ອນ ປ້າລຸງ FC ສະບາຍດີ ສະບາຍດີເຈົ້າເນາະ. ໄປ ລົງກ່ອນເຈົ້າບາດ. ແລ້ວກໍມີແຕ່ຊິຫາສັງກະສີມາມຸງໝູ່ນ້ອງບາດນີ້ ມັນຍັງລົມຢູ່ເນາະ. ໂດຍ. ສັງກະສີລົມໆນີ້ອັນຕະລາຍ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ທາງບ່າວເຜິ້ງກໍຂໍຕົວລາລົງແລ້ວພີ່ນ້ອງເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍລາຄືເກົ່າເນາະ. ຢູ່ດີມີແຮງເບິດສູ່ຜູ້ທຸກຄົນ. ເຮີບ ໂອ້ ບໍ່ຢ້ານພ້າຢູ່ເນາະ. ເອົາ ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ. ດຽວຊິໃຫ້ທາງບ່າວຊຽງເພິ່ນມາມຸງສັງກະສີຕໍ່ເນາະ. ໄປ.